ປີ 2024 ແຂວງສະຫວັນນະເຂດ ປະຕິບັດວິໄນສະມາຊິກພັກເກືອບ 70 ສະຫາຍ ແລະ ອາຍັດລົດໃຫຍ່ 10 ກວ່າຄັນ. ທ່ານ ລຳທອງ ຂອບສີລະວົງ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາແຂວງ, ຫົວໜ້າຕ້ານການສໍ້ລາດບັງຫຼວງຂັ້ນແຂວງ ລາຍງານຕໍ່ກອງປະຊຸມສະຫຼຸບວຽກງານກວດກາທົ່ວແຂວງປະຈຳປີ 2024 ໃນວັນທີ 14 ພຶດສະພາ 2025 ນີ້ວ່າ, ປີ 2024 ຜ່ານມາ, ຄະນະພັກແຕ່ລະຂັ້ນໄດ້ປະຕິບັດວິໄນຕໍ່ສະມາຊິກພັກ ລວມທັງໝົດ 69 ສະຫາຍ, ຍິງ 12 ສະຫາຍ. ໃນນີ້, ປະຕິບັດຂັ້ນກ່າວເຕືອນມີ 13 ສະຫາຍ, ຍິງສອງສະຫາຍ, ຂັ້ນຕິຕຽນ 15 ສະຫາຍ, ຍິງເກົ້າສະຫາຍ, ໂຈະຮ່ວມຊີວິດພັກ 28 ສະຫາຍ, ຍິງໜຶ່ງສະຫາຍ, ລົບຊື່ອອກຈາກພັກ 17 ສະຫາຍ, ປົດຕຳແໜ່ງພາຍໃນພັກໜຶ່ງສະຫາຍ. ສຳລັບວຽກງານກວດກາປົກກະຕິ, ກວດກາຕາມຄຳສັ່ງ ແລະ ກວດກາກະທັນຫັນ, ສຳເລັດກວດກາລາຍຮັບລາຍຈ່າຍ, ການນຳໃຊ້ ແລະ ການຄຸ້ມຄອງກອງທຶນທາງ 70 ສັນຍາ, ຕິດຕາມກວດກາໂຄງການລົງທຶນຂອງລັດ ເລີ່ມແຕ່ຫົວທີປີ 2023 ຕາມແຜນທີ່ກະກຽມເກົ້າໂຄງການ, ກວດກາເອກະສານໂຄງການແກ້ໄຂສຸກເສີນຈາກໄພພິບັດທຳມະຊາດປີ 2012 ຫາ 2021 ເພື່ອສະເໜີສະພາປະຊາຊົນແຂວງຮັບຮອງເອົາເຂົ້າແຜນການລົງທຶນຂອງລັດປີ 2025 ມີທັງໝົດ 42 ໂຄງການ, ມູນຄ່າ 78.39 ຕື້ກີບ. ນອກນີ້ຍັງໄດ້ຮ່ວມກັບຄະນະກຳມະການຈາກສູນກາງ ດຳເນີນການກວດກາເຂດເສດຖະກິດພິເສດສະຫວັນນະເຂດ, ເຊິ່ງສາມາດກວດພົບເຫັນຫຼາຍບັນຫາ, ສະເໜີໃຫ້ປັບປຸງແກ້ໄຂມີ 16 ບັນຫາ ແລະ ໄດ້ມອບເງິນເຂົ້າງົບປະມານລັດມູນຄ່າ 3 ຕື້ກວ່າກີບ, ກວດກາການນຳເຂົ້າ ແລະ ເສຍພາສີລົດ ແຕ່ປີ 2019 ຫາ 2023, ອາຍັດລົດໃຫຍ່ 13 ຄັນ, ສົ່ງຄືນຜູ້ປະກອບການເກົ້າຄັນ, ອີກສີ່ຄັນແມ່ນສົ່ງສຳນວນເຖິງໄອຍະການຟ້ອງໃຫ້ສານຮິບເປັນຂອງລັດ ແລະ ອາຍັດລົດລັກລອບເຄື່ອນຍ້າຍຖ່ານດຳ ແລະ ໄມ້ 77 ຄັນ, ໄດ້ປັບໃໝ 75 ຄັນ, ຖ່ານດຳລວມ 2.32 ຕື້ກີບ, ສ່ວນອີກສອງຄັນແມ່ນສືບຕໍ່ດຳເນີນການແກ້ໄຂຕາມລະບຽບການ. ຕິດຕາມກວດກາບັນດາໂຄງການລົງທຶນຂອງລັດເລີ່ມແຕ່ຫົວທີປະຈຳປີ 2024 ມີທັງໝົດ 16 ໂຄງການ, ມູນຄ່າໂຄງການສະພາຮັບຮອງທັງໝົດ 68 ຕື້ກວ່າກີບ. ໃນນີ້ 12 ໂຄງການ, ພະແນກການເປັນເຈົ້າຂອງໂຄງການ ແລະ ມີສີ່ໂຄງການມູນຄ່າ 5 ຕື້ກີບ ລົງມາເມືອງເປັນເຈົ້າຂອງໂຄງການ ແລະ ມີໜຶ່ງໂຄງການຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດ. ຄຽງຄູ່ກັນນີ້ ໄດ້ຕິດຕາມກວດກາການຈັດຕັ້ງປະຕິບັດບັນດາການແກ້ໄຂຜົນການກວດກາຕາມຜົນການກວດສອບ ຕາມມະຕິສະພາປະຊາຊົນແຂວງ ສະບັບເລກທີ 04/ສພຂ.ສຄ ລົງວັນທີ 10 ມັງກອນ 2024 ແລະ ບັນຫາທີ່ໄດ້ຮັບການແກ້ໄຂແລ້ວ ມີ 15 ບັນຫາ, ບັນຫາທີ່ໄດ້ຮັບການແກ້ໄຂແຕ່ບໍ່ຂາດຕົວ ມີ 13 ບັນຫາຕ້ອງສືບຕໍ່ແກ້ໄຂ.